ອັນນີ້ຄືອາບນ້ຳເຂດຊົນນະບົດ. ໂອ້ ບໍ່ໄດ້ມີຫ້ອງນ້ຳ. ຕົ້ນໄມ້ຫຍັງເປາະ? ໄປຕັດຟືນ ເກົາອຸ້ຍ. ຜົມຈຳເປັນຕ້ອງໄດ້ໃສ່ເສື້ອກັນຝົນແນວນີ້ອອກຖ່າຍທຳ. ອັນນີ້ຄືເຂົ້າປາດເນາະ ເຂົ້າປາດແບບຊົນເຜົ່າກະໂຣນີ້ ຕະຫຼອດປີເລີຍ ລາວວ່າໜາວ. ເບິ່ງນີ້ ຈາກເຂົາເຈົ້າມຸງນີ້ ໂອ້ໂຫ ສຸດຍອດ ໃບຕອງຫວາຍນີ້ ເຂົາເຈົ້າມຸງທຸກຄົນເອີຍ. ອັນນີ້ຄືຂ້າງໃນເຮືອນເຮົາບໍ່ເຫັນໄດ໋. ເອົ້າ ສະບາຍດີທຸກຄົນ ສະບາຍດີເດີ. ມື້ນີ້ຄົມຢູ່ທີ່ໝູ່ບ້ານທີ່ມີແຕ່ລະດູໜາວເນາະ. ຂະໜາດເດືອນນີ້ ຖ້າຄືຢູ່ທາງບ້ານ FC ຫຼືວ່າພໍ່ແມ່ພີ່ນ້ອງ ກໍຊິເປັນລະດູແລ້ງແມ່ນບໍ່? ແຕ່ວ່າຢູ່ນີ້ນີ້ ປໍ ເບິ່ງຄົມນີ້ ໃສ່ໝວກກັນນັອກເນາະ ເພາະວ່າຝົນຕົກ ໃສ່ເສື້ອກັນຝົນ ໜາວແຮງທຸກຄົນເອີຍ. ປໍ ຈົນແກ່ ເບິ່ງມືນີ້ເນາະ ປາຕິໂຕ ມາຖ່າຍທຳ ມາຖ່າຍທອດວິຖີຊີວິດເນາະ ໝູ່ບ້ານທີ່ມີແຕ່ລະດູໜາວທຸກຄົນເອີຍ. ເບິ່ງບັນຍາກາດນີ້ ຈົນນ້ຳໝອກປົກຄຸມໝົດໝູ່ບ້ານເພິ່ນ ປົກຄຸມໝົດເນາະ ພູຜາປ່າໄມ້ທາງນັ້ນນະ. ໂອ້ ເຮືອນນີ້ຈະເປັນເຮືອນເກົ່າແກ່ໂບລານເນາະ ເຮືອນສະໄໝແຕ່ກີ້ແຕ່ກີ້ ແບບດັ້ງເດີມ ແຕ່ວ່າຍັງມີຢູ່ ເຂົາເຈົ້າຍັງ ໂອ້ ເຮືອນແນວນີ້ນີ້ມັນດົນໄດ໋ 10 30 ປີພຸ້ນໄດ໋ ເຮືອນແນວນີ້ນະ ບາງທີກໍຊິເຂົ້າ 50 ປີເນາະ ເຮືອນເກົ່າແກ່ໂບລານ ໂບລານເນາະ. ນີ້ ປໍ ຊົງສະໄຕ ອັນນີ້ຄືໃບຕອງຫວາຍ ເຂົາເຈົ້າເອົາມາມຸງທຸກຄົນເນາະ ເຮືອນນີ້ ໂຢ ເຂົາເຈົ້າໃຊ້ລົດຈັກຫວຽດນາມເນາະ ເພາະວ່າເນື່ອງຈາກວ່າມັນຕິດກັບຊາຍແດນລາວຫວຽດນາມ ການໄປມາກໍສະດວກສະບາຍ. ທາງນີ້ເຂົາເຈົ້າຮູ້ພາສາຫວຽດຫຼາຍກວ່າພາສາລາວໄດ໋. ໝູ່ບ້ານເພິ່ນກໍມີແຕ່ລະດູໜາວ. ໂອ້ຍໂທ້ ນີ້ໜາວແຮງທຸກຄົນ. ທາງລຸ່ມນີ້ຈະເປັນນ້ຳ ເຂົາເຈົ້າລົງມາເອົາຢູ່ລຸ່ມເລີຍ ມາເອົານ້ຳ ມາຕັກນ້ຳ. ມາຕະອາຈະ ອາຈະລາໂວະ ໂວະ ລາມເຢ ຄືອອມາເຊາະ ອອມາເຊາະ ຟັດເຂົ້າ ອອມາເຊາະ ແລ້ວໃຫ້ມາຢວນດອກ ແລ້ວກໍຈອມຕື່ນະ ຢວນເລີຍຈອມ ກາງລາວກໍຈອມເລີຍເລີຍ. ອີ ໂຍກ ໂຍກ ໂອ້ ພໍ່ເຖົ້າເພິ່ນບໍ່ຮູ້ພາສາ ພາສາລາວ ພາສາຫວຽດກໍບໍ່ຮູ້ໄດ໋ເນາະ. ອິນຕຣຳ ອິນຕຣຳ ເພິ່ນວ່າຟັດເຂົ້າຊິມາກິນແລງນີ້. ຈ່າຍເບີ ຈ່າຍເບີ ແຕ່ວ່າກິນແລງຈັກໜ່ອຍ. ເອົາ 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 ເຈົ້າ ໂຕດອກນີ້ປືນງຽດຫຼັງອະເຕາະເລີຍ ໂຕດອກເລີຍ ງຽດຕິ. ທຸກຄົນ ເຮົາກຳລັງຖາມວ່າ ຢູ່ບ້ານເຮົານີ້ມີແຕ່ລະດູໜາວຫຼາຍກວ່າລະດູແລ້ງບໍ່? ລາວວ່າແມ່ນ ມີແຕ່ລະດູໜາວຕະຫຼອດປີເລີຍ. ກູກໍມາເລິງເລີຍ ກູກໍມາ ຕະຫຼອດ ງາທາງບ້າ ກໍຕະຫຼອດປີເລິງ ທາງບ້າ ຕະຫຼອດປີເລີຍ ລາວວ່າໜາວ. ເບິ່ງນີ້ ຈາກເຂົາເຈົ້າມຸງນີ້ ໂອ້ໂຫ ສຸດຍອດ ໃບຕອງຫວາຍນີ້ ເຂົາເຈົ້າມຸງທຸກຄົນເອີຍ. ອັນນີ້ຄືຂ້າງໃນເຮືອນເຮົາບໍ່ເຫັນໄດ໋. ເອົາ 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 ຕາມສະບາຍພໍ່ເຖົ້າເອີຍ. ໂຕມາເນຍ ລູກຫຼານເນຍ ແກກ່ອນນະມອນນະເຈົ້າເປາະ. ເຮົາຖາມວ່າລູກຫຼານເພິ່ນໄປໃສເບິດແລ້ວ? ເຂົາໄປປ່າ. ໄປຫຍັງໄປປ່າ? ໄປ ໂອ້ ໄປຫາຜັກຫາຫຍ້າ ຊິກິນແລງນີ້. ຍັງແຕ່ພໍ່ເຖົ້າເພິ່ນຢູ່ ເພິ່ນວ່າຍັງແຕ່ລາວຢູ່ ລູກຫຼານເພິ່ນໄປແລ້ວເນາະ. ເອົາ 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 ນີ້ ເຊະກູມາຢູ່ດຸງໜໍບໍ່? ເຊະກູມາດຸງໄມ້ໜູ ເຊະກູມາ ບໍ່ຊົງຈິດກູມາ ເລອັນຊົງຈິດເກເລເອຂອງເດີ ມາງກະຕານເດີວ່າ ກະມາຈິດກູມາ. ໂອ້ ລາວວ່າເຮືອນລາວນີ້ດົນແລ້ວໄດ໋ ຫຼາຍກວ່າ 10 20 ປີພຸ້ນແຫຼະ. ເຮືອນເພິ່ນນີ້ ໂອ້ ເຮືອນເກົ່າແກ່ໂບລານ ເຮືອນດຸງອາຈຸແຫຈຸກອາແຈ ແຕ່ແຕເລືອລະນ້ອຍເງຍຕະເລີ. ເຮືອນຍະຍໍພໍ່ແມ່ແຕ່ດັ້ງເດີມສະໄໝແຕ່ກີ້ແຕ່ກີ້ໄດ໋. ລາວວ່າແມ່ນ ແມ່ນ ແມ່ນ. ເອົາ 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 ນີ້ ລອງຊິຂຶ້ນທາງນີ້ທຸກຄົນ. ຜົມຈຳເປັນຕ້ອງໄດ້ໃສ່ເສື້ອກັນຝົນແນວນີ້ອອກຖ່າຍທຳ ຖ່າຍວິດີໂອໃຫ້ທຸກຄົນໄດ້ຮັບໄດ້ຊົມເນາະ. ກໍບໍ່ແມ່ນງ່າຍທຸກຄົນເອີຍ. ເອົາ ເບີຍ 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 ເບີຍແລ້ວບໍ່? ເອົາ ນີ້ ນີ້ ເພິ່ນຟັດເຂົ້າ. ໂອ້ຍ ເຂົາເຈົ້າຊິມາປ່ຽນແລ້ວ. ອີ່ມາ ມາເກັບບາໂຣເນາະ ກິນປ່ຽນນະ ອຳປວງເນາະ. ກິນກີປ່ຽນປວງເນາະຕັບ. ເອົາແລ້ວທຸກຄົນເອີຍ ເພິ່ນວ່າຊິປ່ຽນແລ້ວເດ້ ຊິບໍ່ໃຊ້ແລ້ວໃບຕອງຫວາຍ ກໍຊິເອົາກະເບື້ອງນີ້ມາປ່ຽນ. ຖ້າວ່າ ຖ້າມື້ໃດມື້ໜຶ່ງທີ່ມີແດດສ່ອງແດ່ໜ້ອຍໜຶ່ງ ເພິ່ນກໍຊິເອົາກະເບື້ອງມາປ່ຽນຫຼັງຄານີ້ ແລ້ວບາດນີ້ບໍ່ໄດ້ເຫັນແລ້ວເດີ ບາດນີ້ທຸກຄົນເອີຍ ເສຍດາຍເດ້ ບໍ່ໄດ້ເຫັນແລ້ວເນາະ ເນາະ ເຮືອນເກົ່າແກ່ນີ້. ຫຼັງຄາເຮືອນຫຼັງນີ້ໜ້າຈະສຸດທ້າຍໃນຄລິບຂອງຄົມຈະໄດ້ເຫັນ ຕໍ່ໄປກໍຊິເຫັນແຕ່ກະເບື້ອງໃນການມຸງໃນການໃສ່. ໂອ້ໂຫ ມີການອັບເດດແລ້ວ ການປ່ຽນແປງ ໝູ່ບ້ານເພິ່ນນີ້ອ້ອມຮອບທຳມະຊາດທີ່ສວຍງາມເນາະ ນີ້ເຕັມເລີຍຕົ້ນໄມ້. ໂອ້ໂຫ ສົມພໍມັນຈຶ່ງເຢັນເດ້ ເບິ່ງນ້ຳໝອກນີ້ທຸກຄົນ ສົມພໍມັນຈຶ່ງເຢັນແຮງ ບ້ານເພິ່ນນີ້. ໂອ້ໂຫ ມືຄົມຈົນແດງເລີຍ ຂັບລົດຈົນບໍ່ໄຫວ ຂັບລົດຈັກນະ. ໂອ້ຍ ໄປໆ ມາຖ່າຍທຳວິຖີຊີວິດໝູ່ບ້ານທີ່ມີແຕ່ລະດູໜາວນີ້ ບໍ່ທຳມະດາ. ມີແຕ່ສອງສາມຄອບຄົວທາງນີ້ເນາະ ມີອີກທາງລຸ່ມພຸ້ນ ລົງໄປທາງພຸ້ນກໍມີຊາວບ້ານເພິ່ນ. ໂອ້ໂຫ ເປັນຫວັດເປັນໄອທຸກຄົນເອີຍ ມາທາງນີ້ນະ. ເອົາ ເຮົາຊິເດີນທາງໄປກ່ອນເນາະ ພຸ້ນ ໄປທາງລຸ່ມພຸ້ນແຫຼະທຸກຄົນເອີຍ ວິຖີຊີວິດຊາວບ້ານເພິ່ນ. ໄປເບິ່ງກັບວິຖີຊີວິດຂອງເຂົາເຈົ້າທຸກຄົນເອີຍ ຍາມນີ້ຍາມຝົນໃດເນາະ. ຖ້າວ່າຢູ່ບ້ານອື່ນນີ້ ຍາມນີ້ແດດຮ້ອນຈັດເນາະ ຄືທາງບ້ານພີ່ນ້ອງເລີຍ. ຕອນນີ້ເປັນແນວໃດນະ ບັນຍາກາດ ບອກໃຫ້ແດ່ນະ. ແຕ່ວ່າທາງນີ້ນີ້ ຝົນຕົກທຸກຄົນເອີຍ ນີ້ ເບິ່ງເດີບັນຍາກາດນີ້ ປ້າ ຄົມຈົນໃສ່ເສື້ອກັນຝົນ ບໍ່ໄຫວ ບໍ່ໄຫວ ໜາວ. ເບິ່ງ ສັງເກດຈາກຫຼັງຄາເຮືອນຂອງເຂົາເຈົ້ານີ້ ຄົມຊິລົງໄດ້ຈັ່ງໃດວະ. ໂອ້ ໂຕນີ້ເປັນເດີ່ນກະຕໍ້ ຫຼືວ່າເດີ່ນກິລາຂອງຊາວບ້ານເພິ່ນນະ. ລົງກ່ອນ ອຶບ ເກືອບແຫຼະ. ໂອ້ຍ ເປັນຫວັດເປັນໄອແລ້ວເຮົານະ. ຈະໄດ້ຊັອດໜຶ່ງ ຄລິບໜຶ່ງ ໃຫ້ທຸກຄົນໄດ້ຮັບໄດ້ຊົມວິຖີຊີວິດຊາວບ້ານ ຊາວລາວຊົນເຜົ່າປະໂກະ ຊົນເຜົ່າກະໂດ ເຂດຊົນນະບົດ. ສະບາຍດີ ເອົາມາໃຫ້ຕະບໍ່? ແຮງອຸ້ຍ ງຽດ. ເຮົາຖາມວ່າເຮັດຫຍັງຢູ່ ເພິ່ນວ່າບໍ່ໄດ້ເຮັດຫຍັງ. ແຮງອຸ້ຍ ແປວ່າຟິງໄຟ ໜາວ ງຽດ ແປວ່າໜາວ. ນີ້ ໂອ້ຍ ຜູ້ບ່າວນີ້ນະ ເຕັມເລີຍຢູ່ໃນນີ້ນະ. ນີ້ ມາຈຸ້ມກັນຢູ່ເຕົາໄຟນີ້ທຸກຄົນ ເພາະວ່າບັນຍາກາດເຂດຊົນນະບົດ ໝູ່ບ້ານທີ່ຕິດລຽບຊາຍແດນລາວຫວຽດນາມນີ້ ມັນຕ້ອງການໄຟແນວນີ້ ຄືຢູ່ພາກເໜືອຂອງປະເທດລາວໃດ໋. ຖ້າຢູ່ປະເທດໄທເຮົາກໍຊິຢູ່ພາກເໜືອບໍ ທີ່ວ່າໜາວອີ່ຫຼີໃດ໋ ແຕ່ວ່າອັນນີ້ຢູ່ ສປປ ລາວເດີທຸກຄົນເດີ. ໂອ້ໂຫຍ ທຸກຄົນເອີຍ ສະອອນເດ້. ອັນນີ້ຄືກະເຈາະ ຫຼືວ່າກະພ້າ ພາສາກະໂດເພິ່ນເອີ້ນວ່າອາແຕະ ຫຼືວ່າອາຈ້ອຍນັ້ນເອງ ໃນການໄປຫາຟືນ ຊອກຟືນເນາະ. ແມ່ນໆ ພໍ່ເພິ່ນວ່າ. ເອົາ ໄດ້ອີ່ຫຍັງລະຂອງກິນ? ໂອ້ ນົກ ເພິ່ນໄດ້ນົກທຸກຄົນ. ເອົາ ຕາມສະບາຍ ຊິເລາະກ່ອນເດີ. ບໍ່ໄດ້ໄປສວນບໍ່ມື້ນີ້ນະ? ບໍ່ ຝົນຕົກ. ໂອ້ ຝົນຕົກ ສະງຽດເອີຍ ຝົນຕົກນະ. ເອົາ ເລາະກ່ອນທຸກຄົນ ເລາະກ່ອນ ເລາະກ່ອນ ມາເບິ່ງວິຖີຊີວິດເນາະ ໝູ່ບ້ານເພິ່ນນີ້. ປ້າ ຝົນຕົກໃດ໋ ບັນຍາກາດປານວ່າພາກເໜືອຂອງປະເທດລາວ. ໂອ້ໂຫ ບັນຍາກາດທຸກຄົນເອີຍ. ຕະມາຍາເປາະ ໄປຕັດຟືນ ເກົາອຸ້ຍ. ໂຍງທາງຫຍັງຜູ້ກ່າວ? ໂຍງ ອໍ ເຂົາໄປຕັດຟືນໄປໄກເດ້ທຸກຄົນ. ພຸ້ນ ເຂົາໄປທາງພຸ້ນນະ. ຂວາມັນໄກ ເຂົາເຈົ້າໄປຕັດນີ້ນະ. ໄປ ເຮົາຊິຍ່າງໄປເບິ່ງວິຖີຊີວິດຊາວບ້ານເຂົາເຈົ້ານະ. ນີ້ບັນຍາກາດ ປູ້ ອັນນີ້ຄືຊາຍແດນລາວຫວຽດນາມເລີຍເນາະ. ນີ້ເຮືອນຊານບ້ານແປ້ນຂອງເຂົາເຈົ້າຢູ່ຂ້າງລ່າງພຸ້ນທຸກຄົນ ຢູ່ລຽບຕາມນີ້. ປໍ ໜາວ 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 ໜາວທຸກຄົນເອີຍ ບໍ່ໄຫວແລ້ວ. ນີ້ ຂະເຈົ້າກໍຊິອອງໃສ່ນີ້ໄດ໋ ຟືນໄດ໋ ກະຈະຕະເນາະ ຕະມັງກິອຸຍເລີ. ໂອ້ ນີ້ ເອົາມາກາງຍາດອນເນາະ ບໍ່ ແຕະ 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 ໂອ້ ອັນນີ້ກໍແຕະຄືກັນ. ອັນດຽວໄດ໋ນີ້ນະ ແຕະຄືກັນໄດ໋ ເພິ່ນຊິໃສ່ຟືນບັກເຍີໆນີ້ນະ. ເອົາ ໄປ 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 ຕາມສະບາຍ. ນີ້ເພິ່ນຊິໄປແລ້ວທຸກຄົນເອີຍ. ວິຖີຊີວິດຊາວລາວຊົນເຜົ່າກະໂດ. ເອົາມາຫຍັງເລາະ ຕາຍື ເລີ. ອັນນີ້ຄືເຂົ້າປາດເນາະ ເຂົ້າປາດແບບຊົນເຜົ່າກະໂດ. ນີ້ ເອົາມາ ຫຍັງເລາະ ອີກກະວີງານເອາະ ແລ້ວມັນ ອີກເລາະຈ້າ. ຖາມວ່າຊິເຮັດເຂົ້າປາດນີ້ມີງານບໍ່? ເຂົາວ່າບໍ່ ຕຳກິນເອງນະ. ໂອ້ ດຳຂະໜາດເລີຍ ຄືທາງພາກເໜືອເດ້. ມັນບໍ່ເຄີຍດຳ ມັນເຈາະບິເລີຍ. ເຈ້ ກະຈະເລີຍ ມັນເລີຍດຳ. ຄືເຂົ້າປາດທາງພາກເໜືອ ຄົນເລີຍດຳເນາະ ຄືຊົນເຜົ່າມົ້ງບໍ ພວກກຸມຸບໍ ເຂົາເຈົ້າມັກເຮັດເລີຍ. ອັນນີ້ຄືຢູ່ພາກໃຕ້ຂອງ ສປປ ລາວ ເມືອງສະໝວຍ ແຂວງສາລະວັນ. ຈອມແກ້ ຫຼື ອໍແກ້ ເຂົາເຈົ້າວ່າ ເຂົ້າຫຼາຍໂພດ ແຕ່ວ່າອັນໝາກງານີ້ຫຼາຍໜ້ອຍເນາະ ມັນກໍເລີຍບໍ່ດຳ. ເອົາ ຕຳ ຕຳ ນີ້ ນີ້ ເນົ່າຕາຢາ. ນີ້ ເອົາ ນີ້ຄືວິຖີຊີວິດຊາວລາວຊົນເຜົ່າກະໂດຢູ່ເມືອງສະໝວຍ ແຂວງສາລະວັນ. ເຂົ້າປາດເນາະ ການເຮັດເຂົ້າປາດ. ເອົາ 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 ແມ່ງກີກະເລີ ຄົກໂຕນີ້ຈະເປັນຄົກອັນນ່າ ເຂົາເຈົ້າຕຳເຂົ້າປົກກະຕິ ແຕ່ວ່າເອົາມາຕຳເຂົ້າປາດເດ້ ແລ້ວກໍໃສ່ນີ້ໃບຕອງກ້ວຍ. ເອົາ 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 ຕາມສະບາຍເດີ ຕາມສະບາຍ ຕາມສະບາຍ. ນ້ອຍນຳແດ່. ເອົາ ບາດນີ້ຊິໃສ່ ຮະ ເຮັດໃນນີ້ອີກ. ຍົກ ເອົາ ປຶດເລີຍຊະ. ອັນນີ້ຄືວິທີການເຮັດ. ໂອ້ໂຍ ໄດ້ ໄດ້ທຸກຄົນໄດ້. ເອົາ ເອົາ ນີ້ ເອົາ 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 ເດີ ຢ່າຕໍ່ອີກ. ເຂົາເຈົ້າກໍຊິມີການໂມ່ ໂມ່ແລ້ວກໍໃສ່ໂຕນີ້ ມັນບໍ່ດຳປານໃດເດ້ທຸກຄົນເດ້. ອຶບ ໂອ້ ໂອ້ຍ ນະ ຂໍອະນຸຍາດຈັບ ເບິ່ງ ເບິ່ງ ແລະ ຢ່າ ແລະ ແລະ ມາເລັງຈ້າ ເອົາ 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 ຢ່າ ນ້ອງແມ່ຢ່າແກ້ວ ມາ ຢ່າກະຊີມແມ່ ຢ່າ ຈ້າເອີຍ ບໍ່ ເອີຍ ອັນນີ້ກໍເຮົາຊີມ ເຂົາເຈົ້າໃຫ້ຊີມ ຖ້າບໍ່ຊີມກໍບໍ່ໄດ້ ບໍ່ໄດ້ເນາະ. ເອົາ ນີ້ເດີ ແຊບ ມັນເຄັມໆແດ່ຈັກໜ້ອຍ ເຂົາເຈົ້າໃສ່ເກືອ ແຊບທຸກຄົນເດີ. ເອົາ ເອົາ ຢ່າ ຢ່າ ຂອບອົກຂອບໃຈ. ເລີຍ ຕີໜຶ່ງ ເລີຍ ເລີຍ ຍາລະມາຕີໜຶ່ງ ເກີລະມາຕີໜຶ່ງ ເຂົາເຈົ້າໃຫ້ແບ່ງ ຈະບໍ່ເປັນຫຍັງ. ນີ້ ຢ່າ ຈັບເລີຍ ແລ້ວເປັນທີ່ລຽບຮ້ອຍ. ເອົາ ພໍແລ້ວໃຫ້ບັກ ໂອ້.